ສະບາຍດີ ສະບາຍດີທ່ານຜູ້ຊົມ. ຕອນນີ້ເຮົາຢູ່ທີ່ Château Valmy ເນາະ. ທາງຫຼັງເຮົາກະຈະແມ່ນສວນໝາກເຣແຊັງເນາະ. ດຽວເຮົາຈະພາໄປຍ່າງເລາະເບິ່ງສວນເຣແຊັງຂອງເພິ່ນເນາະ. Château Valmy ນີ້ແມ່ນບ່ອນເພິ່ນນັ້ນຜະລິດ ແມ່ນຫຍັງກໍ ບ່ອນນັ້ນນະ ເຮັດເຫຼົ້າແວງຫັ້ນນະ ເຫຼົ້າແວງເນາະ. ຕອນນີ້ກໍແມ່ນສວນນັ້ນນະ ໝາກເຣແຊັງເພິ່ນທີ່ເພິ່ນປູກໄວ້ເນາະ ເພື່ອຈະໄປຜະລິດເຮັດເຫຼົ້າແວງ. ດຽວຊິລອງມາຍ່າງສວນເພິ່ນເບິ່ງເນາະ. ທາງເທິງອັນບ່ອນ Château ເຮົາຍັງບໍ່ທັນຂຶ້ນເທື່ອເນາະ ແລ້ວຍ່າງເລາະແຄມອັນນະ ສວນນັ້ນນະ ເຣແຊັງເພິ່ນນີ້ກ່ອນ. ໂອ້ ຄັກອີ່ຫຼີ. ດຽວເຮົາລອງຍ່າງຂຶ້ນໄປຊົມທາງເທິງເນາະ ນຳກັນ. ຕອນນີ້ເຮົາຍ່າງຂຶ້ນມາດ້ານເທິງເນາະ. ດຽວໃຫ້ເບິ່ງວິວ ງາມອີ່ຫຼີ ເພິ່ນປູກ ເຮັດເປັນແຖວເປັນຂັ້ນລົງໄປເລີຍ. ຈະມີເບື້ອງນີ້ເນາະ ແລ້ວກະສຸດພຸ້ນກະແມ່ນ ພຸ້ນນະ ເຕັມເລີຍ ສວນໝາກເຣແຊັງເພິ່ນ. ປາດໂທ້ ເຮົາກະຍັງບໍ່ເຄີຍມາຍ່າງເລາະຈັກເທື່ອເນາະ ເຂດນີ້ນະ. ເຄີຍແຕ່ອັນມາງານແຕ່ງ ມີງານແຕ່ງງານຢູ່ນີ້. ຄັກເນາະ ເພິ່ນປູກແບບເປັນສວນອັນ ຄືສວນປານສວນດອກໄມ້ເນາະ ເດີນຊົມທ່ຽວຫັ້ນນະ ຄັກອີ່ຫຼີ. ນີ້ເຮົາຂຶ້ນມາຮອດບ່ອນຈຸດສູງໆທາງເທິງແລ້ວເນາະ. ນີ້ ງາມອີ່ຫຼີ ປູກດອກໄມ້ປະດັບແຊມອີກພ້ອມ. ນີ້ ຕົ້ນເຣແຊັງເພິ່ນແຕ່ຕົ້ນໆເຕ້ຍໆຈັ່ງຊີ້ ປູກລຽນໆໆໆ ແລ້ວກະເຮັດສາຍທໍ່ນ້ຳສຳລັບຫົດເນາະ. ງາມທຳມະຊາດເນາະພີ່ນ້ອງ. ຕົ້ນໄມ້ເພິ່ນກະຍັງເຕັມຢູ່ ກົກແປກບໍ່ ກົກ. ດຽວຊິເຮັດວິວສູງໆໃຫ້ເບິ່ງ. ໂອ້ຍ ເຢັນຂະໜາດເລີຍ ລົມພັດມີແຮງ ມີແຮງ ຍ່າງຂຶ້ນມາເທິງ. ເບິ່ງນັ້ນ ໂອ້ ຄັກອີ່ຫຼີ. ໂອ້ ແນມໄປບ່ອນສີຟ້າໆ ບ່ອນຂອບນີ້ເນາະ ຈະແມ່ນນ້ຳທະເລ ສາຍລົມ ກິ່ນອາຍທະເລຂຶ້ນມາ. ວັນນີ້ ທຳອິດວ່າຊິໄປຍ່າງອັນເລາະແຄມທະເລເນາະ ແຕ່ວ່າລູກສາວເພິ່ນນອນເວັນ ແລ້ວກະເລີຍຍັງບໍ່ໄດ້ໄປເນາະ. ຖ້າເພິ່ນຕື່ນນອນແລ້ວຈັ່ງຊິໄປຍາມຄ່ອຍແລງເອົາ ຄິດວ່າ. ແຕ່ຕອນນີ້ເຮົາກະພໍດີອັນມາເຂດໃກ້ໆນີ້ ເຮົາກະເລີຍອັນນ່າ ມາຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງໄດ້ເຫັນນຳກັນ. ໂອ້ຍ ງາມອີ່ຫຼີ ຈະແມ່ນແບບມີແຮງເນາະ ສະບາຍອີ່ຫຼີ ມານັ່ງແຖວນີ້. ເບື້ອງທາງຫຼັງນີ້ເຮົາກໍຈະເປັນພູ. ດຽວເຮົາລອງຍ່າງໄປເບິ່ງເບື້ອງອັນ ລອງໄປດ້ານນີ້ເບິ່ງເນາະ. ກັບລົງໄປຄືນ. ແດດກະແຮງໄດ໋ມື້ນີ້ ຄືຊິປະມານ 20 ເທົ່າໃດ ບໍ່ໄດ້ເບິ່ງ ປະມານ 25 ນີ້ແຫຼະ. ຮູ້ສຶກວ່າຮ້ອນມື້ນີ້ ມັນຊິຂຶ້ນຮອດ 27 ມື້ນີ້. ດຽວເຮົາລອງຍ່າງເຂົ້າໄປເບິ່ງເບື້ອງທາງໃນນີ້ເນາະ ລອງເບິ່ງ. ເຮົາກໍບໍ່ເຄີຍມາຈັກເທື່ອເນາະ ແຕ່ວ່າເຫັນຕົ້ນໄມ້ໃຫຍ່ແລະສະອອນຫັ້ນນະ ເພິ່ນປູກໄວ້ເປັນຮົ່ມເນາະ. ໄດ້ຍິນແຕ່ສຽງນົກ ຄັກອີ່ຫຼີ. ປາດໂທ້ ເປັນຮົ່ມເນາະ ແຕ່ວ່າຄືຊິບໍ່ມີແບບ ບໍ່ແມ່ນສຳລັບບ່ອນປິກນິກຫຍັງດອກ ເພິ່ນປູກໄວ້. ນີ້ ງາມເນາະ ຢ້ານແມ່ນກົກໄມ້ແຕ່ກ່ອນ ແລ້ວເພິ່ນອະນຸລັກມ້ຽນ. ຍ່າງເຂົ້າໄປດ້ານໃນຈັກເລິກບໍ່ເນາະ ເພິ່ນມີຫຍັງດ້ານໃນ? ອໍ ອາດຈະເປັນດ້ານຫຼັງຂອງຊາໂຕນີ້. ດຽວເຮົາລອງຍ່າງໄປເບິ່ງ. ເຫັນວ່າເພິ່ນເຮັດເປັນປາກກັບບ່ອນ ເປັນສວນເນາະ ກັບບ່ອນລອຍນ້ຳວ່າຊັ້ນ. ທ່ານຜູ້ຊົມໄດ້ຍິນສຽງນົກບໍ່? ນົກຫຼາຍໆ ເຂດນີ້. ຫາໝວກໃສ່ເນາະ ຮ້ອນແດດຫຼາຍ ຢ້ານໜ້າເຂົ້າຝ້າ. ດີແຕ່ທາກັນແດດໄວ້ ບໍ່ມີບັນຫາດອກ. ມາບ່ອນນີ້ ເຫັນລະ ເພິ່ນເຮັດເປັນອັນນ່າ ບ່ອນສະລອຍນ້ຳ. ອຸ້ຍ ລົງບໍ່ໄດ້ເນາະ. ນີ້ ໂອ້ ເປັນເບື້ອງສະລອຍນ້ຳ ມີຄົນມາລອຍ ຄົນມາລອຍຫຼິ້ນຢູ່. ຄັກດີ ແຕ່ບໍ່ຮູ້ຂຶ້ນທາງໃດ. ມັນເປັນດ້ານຫຼັງຂອງຊາໂຕ້ເນາະ ເບື້ອງນີ້. ນີ້ ດ້ານເທິງເພິ່ນເຮັດເປັນອັນ ບ່ອນຮັບແຂກ ເປັນຮ້ານອາຫານ ຫຼືວ່າເຮົາຢາກມາຈັດງານລ້ຽງແບບອັນ ກິນດອງຫຍັງກໍໄດ້ຫັ້ນນະ. ເພິ່ນຮັບ ເປັນສະຖານທີ່ຈັດງານລ້ຽງ. ງາມເນາະ. ໂອ້ຍ ມາຍ່າງເລາະ ຍ່າງເລາະຄົນດຽວ ບໍ່ຮູ້ທາງໄປເລີຍເດນີ້ນະ ກວ້າງໃຫຍ່ອີ່ຫຼີ. ເລາະເບິ່ງເລາະຊົມນຳກັນເນາະ ວ່າຊິໄປຮອດໃສ. ໂອ້ ເປັນແບບຄ້າຍໆໂອແຕນນຳນີ້ເນາະ. ນີ້ ເພິ່ນຂຽນປ້າຍບອກ Les Chambres de Valmy ນີ້ ຫ້ອງ ເບື້ອງສວນເພິ່ນ. ຈັກເຮົາມາຍ່າງດ້ານໃດ ແມ່ນດ້ານຫຼັງບໍ່ ຫຼືດ້ານໜ້າບໍ່? ໜ້າຈະໄປຂຶ້ນອີກດ້ານໜຶ່ງບໍ່? ອໍ ເບື້ອງນີ້ໜ້າຈະເປັນເບື້ອງອັນນ່າ ຄ້າຍໆຫ້ອງໂອແຕນເນາະ ໃຫ້ຄົນມາພັກເຊົາ. ແມ່ນແຫຼະ ດ້ານໜ້ານີ້ ເຫັນໂມງຕອນນີ້ປະມານບ່າຍ 2 ໂມງຍັງ ໂມງຢູ່ນີ້ ງຽບສະຫງົບດີ.